ສອງໂຕ ໄປແລ້ວໂຕໜຶ່ງ ໄປອີກແລ້ວ ເມັດເລີຍ ບໍ່ໄດ້ເລີຍ. ມືປາບປາໃຫຍ່ເດ້ເພິ່ນ ບໍ່ແມ່ນທຳມະດາ ມືປາບປາຄໍໃຫຍ່. ມື້ນີ້ກໍໄດ້ສອງໂຕອີກເພິ່ນວ່າ. ສະບາຍດີໝົດທຸກທ່ານເນາະ ມື້ນີ້ກໍຊິພາພີ່ພານ້ອງໄປພົບອີກສະຖານທີ່ແຫ່ງໜຶ່ງ ຄືແຫຼ່ງໜອງເທົາ. ເພິ່ນເວົ້າວ່າປາພໍໄດ້ກິນຢູ່ ມື້ນີ້ກໍໄປກິນງ່າຍປາເນາະ. ໄປເບິ່ງນຳກັນພີ່ນ້ອງເນາະ. ໄປພຸ້ນລະ ທາງເຮົາຊິໄປເນາະ. ຈັກຊິເຂົ້າຈຸດໃດ ເສັ້ນນີ້ບໍ່ ຫຼືແນວໃດເນາະ. ເຂົ້າເສັ້ນນີ້ບໍ່? ຮະ? ເຂົ້າເສັ້ນນີ້ບໍ່? ເອີ ໄປ. ເພິ່ນວ່າໄປເຂົ້າເສັ້ນນັ້ນວ່າຊັ້ນ ໄປຕາມຫຼັງເພິ່ນ. ມື້ນີ້ໄປກິນງ່າຍປາພີ່ນ້ອງ ພາພີ່ພານ້ອງໄປຫຼິ້ນນ້ຳຂີ້ຕົມມື້ນີ້ເນາະ. ໄປເບິ່ງນຳກັນວ່າຊິໄດ້ຫຍັງແດ່ເນາະມື້ນີ້ເນາະ ເພາະວ່າມັນໜາວມາຫຼາຍວັນແລ້ວເນາະ. ເຮົາກໍຢາກມາໃຊ້ຊີວິດກັບປ່າ ຫຼືວ່າກິນຂອງທຳມະຊາດເນາະ. ໄປເບິ່ງໄປລຸ້ນນຳກັນພີ່ນ້ອງ ວ່າຊິໝານບໍ່ ຫຼືບໍ່ໝານມື້ນີ້ເນາະ. ຈັກໜ້ອຍຊິໄດ້ຫຍັບໄປວັງບ່ອນພໍ່ບ້ານຢູ່ພຸ້ນລະ ວັງໝາກຂີ້ຫີນພຸ້ນ. ທາງນີ້ມັນຍັງຫຼົ່ມໂພດ ເພິ່ນຫອບຂຶ້ນລະພຸ້ນ ເພິ່ນຫອບຂຶ້ນລະ ພໍ່ບ້ານເພິ່ນພຸ້ນ. ແຖວເພິ່ນຢູ່ເພິ່ນບໍ່ຫຼົ່ມປານໃດເດ້. ຂ້ອຍຊິຍ້າຍໄປພຸ້ນເນາະ. ເຂົາເກັບເງິນດຽວແລ້ວກໍມາກອງທີ່ດິນ ເອົາລົດມາຈົກໃສ່ຄັນທົດນັ້ນ ຕະກີ້ມັນໄຫຼລ່ວງລົງຕົກລົງນ້ຳເຊ ນ້ຳລົງໄດ້. ພໍ່ເຈົ້າລະ ພໍ່ເຈົ້າລະຂັບລົດມາຈົກ. ເຫັນບ່ອນຢູ່ເດ້. ອັນນີ້ປາຄໍ່ນ້ອຍຫັ້ນບ່ອນ ປາຄໍ່ນ້ອຍມັນຢູ່ໃນຫີນນີ້ ຫຼືຫີນ. ກວມໂລດ ແຮ່ໃຫຍ່ໆ ກວມໂລດ. ໂອ້ຍ ແຮ່ເຈົ້າມັນແຮ່ເຜົາເນາະ. ແນວແຮ່ເຜົາມັນກໍອັນນັ້ນເບິດລະ ແຮ່ໃຫຍ່ມັນເຮັດແນວໃດກໍສະບາຍ. ງົມມັນກໍແລ່ນເຂົ້າເຜົາ. ເຮົາມັກໄປແບບນີ້ລະ ຊື້ລົດຂອງ ເອົາຕົວນ້ອຍກໍໄດ້ນະ. 25,000 ຂອງນ້ອຍນະ ຂອງພໍດີປານກາງ. ຂອງໃຜນີ້ເຂົາເອົາຂອງໃຫຍ່ 50. ສູນບໍ່? ຕ້ອນຕີນມັນ ເຂົາບໍ່ໄດ້ງົມຈັບເອົາເດ້ ຕ້ອນຕີນ ຕ້ອນຕີນເຂົາເດ້. ອັນນີ້ເສື້ອຕີນມັນ ໄປຕຸ້ມອັນນີ້ຂຶ້ນມັນກໍໜັກແລ້ວ ເອົາຫອບ ຊ້ອມເອົາ ເອົາຂີ້ດິນໜັກ. ແກງປາຄໍ່ສາມໂຕໃສ່ປານ້ອຍ. ມາກິນເຂົ້າປ່າກໍຕ້ອງກິນ. ປາກໍໄດ້ປະມານນີ້ເນາະ ແກງກິນ ເພາະວ່າມັນເຮັດນ້ຳຫີນ ປານ້ອຍປາໃຫຍ່ລະບໍ່ມີແຮ່ນະ ເຮັດຫາປາບໍ່ເປັນພີ່ນ້ອງ. ກິນເຂົ້າລະຫາຈຸດຫີນນີ້ ພາກນັ້ນພໍໄດ້ກິນແລງ. ແກງປາກິນເຂົ້າກໍຢາກກິນເຂົ້າ ນ້ອງເອີຍ. ພາກນັ້ນກໍແມ່ນອັນນັ້ນ ຕີນໜອງເທົາລະຫາ ໜອງໃຕ້ໜອງກາງຫັ້ນເດ້. ໂອ້ ນັ້ນນະ ບໍ່ ເຂົາຈູດໄຮ່. ໄມ້ຈະເທົາກິນ ແຕ່ມັນບໍ່ເຫັນຊອກ ເຫັນແລ້ວ. ນີ້ໆ ປາຄໍ່ໃຫຍ່ໄດ້ ທ່ານຜູ້ຊົມເອີຍ. ໂອ້ ເພິ່ນປາແຂ້ວ ປາຄໍ່ປາແປງຖືກແຫ່ເພິ່ນ. ໄປແລ້ວ. ເຈົ້າທີ່ເຈົ້າທາງເດີ ເຈົ້າດິນເຈົ້າດອນ ເຈົ້າຫ້ວຍເຈົ້າຮູ ເຈົ້າ ນີ້ລະ ແຊບ ແຊບ ແຊບ. ສາຍນ້ອງເຖົ້ານີ້ລະເນາະ ປົກປັກຮັກສາຢູ່ນີ້ລະ ລູກຫຼານລຳນາ ທຸກຍາກປາກໝອງ ມາຫາຢູ່ຫາກິນ. ເອົາ ກິນເຂົ້ານຳດຽວເດີ ກິນກັບນີ້ລະ ແຈ່ວແກງປາ ແລ້ວລະໃຫ້ຮັກສົມຮັກສາໄດ້ ບໍ່ໄດ້ລົບຫຼູ່. ເອົາ ກິນນຳດຽວ ໄປທາງໃດບໍ່ໃຫ້ຄາ ມາທາງໃດບໍ່ໃຫ້ຂ້ອງລະ ລູກຫຼານມາຫາປູຫາປາກໍຂໍອະນຸ ບ່ວງກໍບໍ່ມີ ທ່ານຜູ້ຊົມ ມື້ແລງນີ້ບ່ວງ ເດັດໆເລີຍ. ເອົາ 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 ຄັກ ຄັກໆ ຊຳ. ລົງຄາບແລງນີ້ຊິເປັນແນວໃດພີ່ນ້ອງ ທ່ານຜູ້ຊົມ ເບິ່ງນຳກັນ. ແຕ່ບໍ່ມີແນວໃດກໍຊິຫາປົກຫີນປົກນີ້ລະໄປເນາະ. ຈົກອັນຖືກປາເປົ້າໃດ໋. ຈັບກະໂບກຫີນຮະ. ອັນນີ້ວັງຫີນ ເຂົາເອີ້ນນະ ວັງຫີນ ອັນນີ້ເພິ່ນເອີ້ນວັງຫີນ. ພໍແລ້ວບໍ່? ມັນຢູ່ໃນເຫງົ້າຫີນນະບໍ່ຈັກ ຢ່າວ່າຢູ່ໃນຮູຫີນນະ ຈົກເບິ່ງຫາ. ໂຕ ໄປແລ້ວໂຕໜຶ່ງ ໄປອີກແລ້ວ ເມັດເລີຍ ບໍ່ໄດ້ເລີຍ. ໂອ້ຍ ໂຕໃຫຍ່ແທ້ບໍ່? ເອົາມາເບິ່ງດູ. ໂອ້ຍ ໃສ ໃຫຍ່ແລ້ວ ໃສ ກ່ອນ ບີບຫົວມັນກ່ອນ. ໂອ້ ກຳຫົວບໍ່ເຫັນຫາງບໍ່ວ່າຕິ. ປາເຕີ ອັນນີ້ບໍ່ປາສາຍໜອງເທົາ. ປາເຕີ ບໍ່ຢາກບ່ອນແລ້ວພີ່ນ້ອງ ເພາະມັນຄ່ຳແລ້ວນະ. ດຽວນີ້ກໍ 5 ໂມງກວ່າແລ້ວ 6 ໂມງຍັງ. ມ່ວນນະ ລົງນ້ຳແບບນີ້ກໍໄດ້ນະ ຖ່າຍແບບນີ້ ຖ່າຍນ້ຳ. ຜູ້ມີເຮືອກໍມີເດ້ພີ່ນ້ອງທ່ານຜູ້ຊົມ ແຕ່ວ່າໃຊ້ພາຍເອົາເດີ ແບບທຳມະຊາດຫັ້ນເດ້. 400 ໂດລາ. ມືປາບປາໃຫຍ່ເດ້ເພິ່ນ ບໍ່ແມ່ນທຳມະດາ ມືປາບປາຄໍໃຫຍ່. ມື້ນີ້ກໍໄດ້ສອງໂຕອີກເພິ່ນວ່າ. ຄລິບນີ້ກໍຊິໄດ້ອຳລາພາຈາກເນາະ ທ່ານຜູ້ຊົມ ຫຼືວ່າພໍ່ແມ່ພີ່ນ້ອງ ຝາກເຂົ້າໄປເປັນກຳລັງໃຈເນາະພີ່ນ້ອງ. ອັນນີ້ກໍມາສາຍໜອງເທົາຈຸດໜຶ່ງ ທີ່ແຂວງຄຳມ່ວນ ທີ່ວ່າປະຊາຊົນທີ່ວ່າຫາກິນເນາະ ກະພຽງສ່ຳນີ້ເນາະ. ຄລິບໜ້າຄລິບໃນຊິໄດ້ມາພົບພໍ້ໃຫ້ເບິ່ງໃໝ່ເນາະ. ໄປກ່ອນພີ່ນ້ອງ ຄ່ຳລະ.